ສະບາຍດີເນາະ ສະບາຍດີ. ຂອບຄຸນພະເຈົ້າສຳລັບເຊົ້າວັນໃໝ່ ທີ່ພະເຈົ້າໄດ້ໃຫ້ຊີວິດ ແລະ ລົມຫາຍໃຈກັບພວກເຮົາ. ມື້ນີ້ພວກເຮົາຈະກັບມາຟັງຖ້ອຍຄຳຂອງພະເຈົ້າ, ຊຶ່ງເປັນພະຄຳທີ່ຈະເຮັດໃຫ້ຊີວິດຈິດວິນຍານຂອງພວກເຮົາເຕີບໂຕກັບພະເຈົ້າ. ເອເມນ. ດັ່ງຊັ້ນຄືມື້ນີ້ຂ້າພະເຈົ້າເອງຢາກຈະແບ່ງປັນພະຄຳຂອງພະເຈົ້າ ໃນ 2 ຕີໂມທີ ບົດທີ 4 ຂໍ້ທີ 1 ຫາຂໍ້ທີ 8 ໃນຫົວຂໍ້ທີ່ວ່າ ມົງກຸດຄືລາງວັນແຫ່ງຄວາມຊອບທຳ. ຂ້າພະເຈົ້າເອງຢາກຈະອະນຸຍາດອ່ານຢູ່ໃນຂໍ້ທີ 6 ຫາຂໍ້ທີ 8 ຢູ່ໃນພະຄຳຂອງພະເຈົ້າ 2 ຕີໂມທີ ບົດທີ 4 ຂໍ້ທີ 6 ຫາຂໍ້ທີ 8 ໄດ້ຊົງກ່າວວ່າ: ສຳລັບເຮົານັ້ນ ເຖິງເວລາແລ້ວທີ່ຈະຕົກເປັນເຄື່ອງບູຊາ ແລະ ເຖິງເວລາແລ້ວທີ່ເຮົາຕ້ອງຈາກໂລກນີ້ໄປ. ເຮົາໄດ້ຕໍ່ສູ້ຢ່າງສຸດກຳລັງ, ເຮົາໄດ້ແລ່ນແຂ່ງຂັນຈົນເຖິງທີ່ສຸດ ແລະ ເຮົາໄດ້ຮັກສາຄວາມເຊື່ອໄວ້ແລ້ວ. ແຕ່ນີ້ຕໍ່ໄປ, ມົງກຸດຄືລາງວັນແຫ່ງຄວາມຊອບທຳ ຊົງຈັດໄວ້ຖ້າເຮົາແລ້ວ, ຊຶ່ງອົງພະຜູ້ເປັນເຈົ້າ ຜູ້ພິພາກສາທີ່ຍຸຕິທຳ ຈະຊົງປະທານແກ່ເຮົາໃນວັນນັ້ນ, ແລະ ບໍ່ແມ່ນແກ່ເຮົາພຽງຜູ້ດຽວ, ແຕ່ຈະຊົງປະທານແກ່ຄົນທັງປວງທີ່ມີໃຈຍິນດີໃນສ່ອງສະຫວ່າງມາປາກົດຂອງພະອົງ. ນີ້ຄືພະຄຳຂອງພະເຈົ້າ. ຮ່ວມໃຈກັນອະທິຖານ. ພະເຈົ້າ, ພວກລູກຂອບຄຸນພະອົງສຳລັບຖ້ອຍຄຳຂອງພະເຈົ້າໃນເຊົ້າວັນນີ້ທີ່ພວກລູກຈະຟັງ. ຂໍພະເຈົ້າໄດ້ຈະອວຍພອນພວກລູກທີ່ເຫັນເຖິງພະຄຳຂອງພະເຈົ້າ ທີ່ຊູຈິດຊູໃຈຂອງພວກລູກໃຫ້ມີຄວາມອົດທົນ. ອະທິຖານໃນພະນາມເຢຊູຄຣິດເຈົ້າ. ເອເມນ. ເອເມນ. ຂອບຄຸນພະເຈົ້າ. ພີ່ນ້ອງ, ນີ້ເປັນຈົດໝາຍຝາກຂອງອາຈານເປົາໂລທີ່ມີໄປເຖິງຕີໂມທີ. ຕີໂມທີຊຶ່ງເປັນລູກໃນຄວາມເຊື່ອຂອງອາຈານເປົາໂລ ແລະ ໃນຊ່ວງເວລານີ້ ໃນຊີວິດຂອງອາຈານເປົາໂລ ເປັນຊ່ວງບັ້ນປາຍຊີວິດຂອງລາວ, ກໍຄືລາວຮູ້ວ່າລາວຈະຕ້ອງຖືກຕັດສິນປະຫານຊີວິດ ແລະ ຈະຈາກໂລກນີ້ໄປ. ດັ່ງຊັ້ນຄືອາຈານເປົາໂລຈຶ່ງໄດ້ຂຽນຈົດໝາຍສະບັບນີ້ໄປຫາຕີໂມທີ ຜູ້ຊຶ່ງເປັນສິດຍາພິບານ, ເປັນຜູ້ນຳຢູ່ໃນຄຣິສຕະຈັກ. ແລ້ວຈົດໝາຍບອກລາຂອງອາຈານເປົາໂລໃນຕີໂມທີນີ້ ເຮົາຈະຮຽນຫຍັງແດ່? ຖ້າພີ່ນ້ອງກັບໄປອ່ານຢູ່ໃນຂໍ້ທີ 6 ເນາະ, ພີ່ນ້ອງຈະເຫັນທີ່ວ່າອາຈານເປົາໂລໄດ້ຂຽນກ່າວ ຂໍ້ທີ 6 ລາວບອກວ່າ ສຳລັບເຮົານັ້ນ ເຖິງເວລາແລ້ວທີ່ຈະຕົກເປັນເຄື່ອງບູຊາ. ນີ້ເຮົາຈະເຫັນວ່າຊີວິດຂອງອາຈານເປົາໂລ ແມ້ວ່າລາວຈະຈາກໂລກນີ້ໄປ, ລາວບອກວ່າຊີວິດຂອງລາວຈະເປັນເຄື່ອງບູຊາ, ເປັນເຄື່ອງທີ່ຍັງເປັນທີ່ນະມັດສະການພະເຈົ້າຢູ່ ແລະ ເຖິງເວລາແລ້ວທີ່ເຮົາຕ້ອງຈາກໂລກນີ້ໄປ. ນີ້ຄືເຖິງເວລາຂອງລາວ. ສະນັ້ນຄືເມື່ອກ່ອນທີ່ລາວຈະຈາກໂລກນີ້ໄປ, ລາວໄດ້ສັ່ງກັບຕີໂມທີໃຫ້ເຮັດຫຍັງແດ່ເນາະ? ເຮົາຈະເຫັນຢູ່ໃນຂໍ້ທີ 7 ເນາະ, ຂ້າພະເຈົ້າເອງຢາກຈະແບ່ງປັນໃນສອງປະການ ແລ້ວກໍຊິມີປີກຍ່ອຍ. ຄືໜຶ່ງ ປະການທີໜຶ່ງຄື ລາວໄດ້ສັ່ງໃຫ້ກັບຕີໂມທີ ສັດຊື່ໃນການຮັບໃຊ້ພະເຈົ້າ ແລະ ມີຈິດໃຈທີ່ໜັກແໜ້ນ. ຢູ່ໃນຂໍ້ທີ 7 ຢູ່ໃນຂໍ້ທີ 7 ເຮົາໄດ້ຕໍ່ສູ້ຢ່າງສຸດກຳລັງ. ນີ້ຄືສິ່ງທີ່ອາຈານເປົາໂລໄດ້ກ່າວ. ໃນຊີວິດຂອງອາຈານເປົາໂລ ຄືລາວຕໍ່ສູ້ຢ່າງສຸດກຳລັງ. ລາວໄດ້ແລ່ນແຂ່ງຂັນຈົນເຖິງທີ່ສຸດ ແລະ ລາວໄດ້ຮັກສາຄວາມເຊື່ອໄວ້ແລ້ວ. ພີ່ນ້ອງ, ຂ້າພະເຈົ້າເຫັນວ່າໃນຊີວິດຂອງອາຈານເປົາໂລ ຕັ້ງແຕ່ລາວຮູ້ຈັກກັບພະເຈົ້າ, ລາວສັດຊື່ຕໍ່ພະອົງ, ລາວຮັບໃຊ້ພະເຈົ້າ, ລາວມີຈິດໃຈທີ່ແໜ້ນກັບພະອົງ. ເຫດສະນັ້ນລາວຈຶ່ງບອກວ່າລາວຕໍ່ສູ້ຢ່າງສຸດກຳລັງ. ລາວໄດ້ແລ່ນແຂ່ງຂັນເຖິງທີ່ສຸດແລ້ວ. ໃນຊີວິດຂອງລາວ, ຖ້າລາວເຮັດບາງສິ່ງບາງຢ່າງ, ລາວກໍເຮັດຢ່າງສຸດກຳລັງ. ເທດສະໜາກໍເທດສະໜາຢ່າງສຸດກຳລັງ, ປະກາດກໍປະກາດຢ່າງສຸດກຳລັງ ແລະ ລາວຮັກສາຄວາມເຊື່ອໄວ້ຈົນເຖິງວິນາທີສຸດທ້າຍໃນຊີວິດຂອງລາວ. ຄຳຖາມ, ເຮົາເດ? ເຮົາເໝືອນກັບອາຈານເປົາໂລບໍ່ ພີ່ນ້ອງ? ເຮົາໄດ້ຕໍ່ສູ້ຢ່າງສຸດກຳລັງບໍ່? ເຮົາໄດ້ແຂ່ງຂັນຈົນເຖິງທີ່ສຸດບໍ່? ເຮົາໄດ້ຮັກສາຄວາມເຊື່ອຂອງເຮົາໄວ້ຈົນເຖິງວິນາທີສຸດທ້າຍແລ້ວບໍ່? ເຮົາໄດ້ສັດຊື່ໃນການຮັບໃຊ້ພະເຈົ້າບໍ່? ເຮົາມີຈິດໃຈທີ່ໜັກແໜ້ນໃນການຮັບໃຊ້ພະເຈົ້າບໍ່? ແມ້ວ່າຊິເຈີບັນຫາອຸປະສັກ. ແລ້ວຂໍ້ທີ 8 ກໍເປັນຄຳຕອບ ພີ່ນ້ອງ. ແຕ່ນີ້ຕໍ່ໄປ ມົງກຸດຄືລາງວັນແຫ່ງຄວາມຊອບທຳ. ນີ້ຄືຄຳຕອບ ເມື່ອອາຈານເປົາໂລສັດຊື່ໃນການຮັບໃຊ້, ມີຈິດໃຈ, ລາວໄດ້ເຮັດຢ່າງສຸດກຳລັງ, ແລ່ນຈົນເຖິງທີ່ສຸດ, ຮັກສາຄວາມເຊື່ອ, ສິ່ງທີ່ລາວຈະໄດ້ກໍຄືມົງກຸດແຫ່ງຄວາມຊອບທຳທີ່ພະເຈົ້າໄດ້ຈັດຕຽມໄວ້ໃຫ້ກັບລາວ. ເຊັ່ນດຽວກັນກັບເຮົາ ພີ່ນ້ອງ, ຖ້າເຮົາສືບຕໍ່ປະກາດປະຕິບັດ ເທດສະໜາສັ່ງສອນພະຄຳຂອງພະເຈົ້າ, ສິ່ງທີ່ເຮົາຈະໄດ້ກໍຄືມົງກຸດແຫ່ງລາງວັນແຫ່ງຄວາມຊອບທຳ. ເອເມນ. ນີ້ຄືສິ່ງທີ່ເຮົາຈະເຫັນ. ຕົວທີສອງ ເຮົາຈະເຫັນວ່າຢູ່ໃນຂໍ້ທີ 5 ພີ່ນ້ອງ, ຂໍ້ທີ 5 ອາຈານເປົາໂລໄດ້ກ່າວວ່າ, ຂໍ້ທີ 5 ແຕ່ເຈົ້າຈົ່ງລະວັງຕົນເອງໃຫ້ດີໃນທຸກສະພາບການ, ຈົ່ງອົດທົນຕໍ່ຄວາມຍາກລຳບາກ ແລະ ຈົ່ງເຮັດໜ້າທີ່ຂອງຜູ້ປະກາດຂ່າວປະເສີດ, ຈົ່ງປະຕິບັດໜ້າທີ່ການຂອງເຈົ້າໃຫ້ສຳເລັດ. ພອຍຕົວທີສອງ ຄືເຮົາຈະເຫັນອາຈານເປົາໂລໄດ້ບອກກັບທິໂມທີວ່າ ຈົ່ງອົດທົນຕໍ່ຄວາມຍາກລຳບາກ ພີ່ນ້ອງ. ນີ້ຄືສິ່ງທີ່ອາຈານເປົາໂລຮູ້ວ່າຊີວິດຂອງທິໂມທີຈະເປັນແນວໃດ. ລາວຈຶ່ງບອກວ່າ ຈົ່ງອົດທົນຕໍ່ຄວາມຍາກລຳບາກ. ລາວຮູ້ວ່າຊີວິດຈະເຈີບັນຫາອຸປະສັກ ແລ້ວກໍມັນກໍຊິມີ, ລາວກໍບອກໃຫ້ທິໂມທີເຮັດຕໍ່ໄປ, ຈົ່ງເຮັດໜ້າທີ່ຂອງຜູ້ປະກາດຂ່າວປະເສີດ. ຈົ່ງປະຕິບັດໜ້າທີ່ການຂອງເຈົ້າໃຫ້ສຳເລັດ. ລາວເນັ້ນທິໂມທີໃຫ້ຈົ່ງເຮັດໜ້າທີ່ຂອງຜູ້ປະກາດຂ່າວປະເສີດ, ໃຫ້ລາວສືບຕໍ່ປະກາດຂ່າວປະເສີດ. ຢູ່ໃນຂໍ້ທີ 1 ຫາຂໍ້ທີ 2 ເຮົາຈະເຫັນ ຂໍ້ທີ 1 ຂໍ້ທີ 2 ເຮົາສັ່ງເຈົ້າຢູ່ສ່ອງໜ້າພະພັກພະເຈົ້າ ແລະ ຢູ່ສ່ອງໜ້າພະຄຣິດເຈົ້າເຢຊູ ຜູ້ຈະຊົງພິພາກສາທັງຄົນເປັນ ແລະ ຄົນຕາຍ, ໂດຍອ້າງເຖິງການທີ່ພະອົງຈະຊົງສ່ອງສະຫວ່າງມາປາກົດ ແລະ ອ້າງເຖິງລາຊະອານາຈັກຂອງພະອົງວ່າ, ຈົ່ງເອົາໃຈໃສ່ເທດສະໜາສັ່ງສອນພະທຳຂອງພະເຈົ້າ, ທັງໃນເວລາມີໂອກາດ ແລະ ບໍ່ມີໂອກາດ. ນີ້ຄືເຮົາຈະເຫັນອາຈານເປົາໂລເນັ້ນທິໂມທີໃຫ້ເອົາໃຈໃສ່ໃນການເທດສະໜາພະຄຳຂອງພະເຈົ້າ, ແມ້ວ່າຈະມີໂອກາດ ແລະ ບໍ່ມີໂອກາດ ກໍສືບຕໍ່ປະກາດ ແລະ ຈົ່ງຊັກຊວນດ້ວຍເຫດຜົນ, ຈົ່ງເຕືອນສະຕິ ແລະ ໜູນໃຈດ້ວຍຄວາມພຽນອົດທົນທຸກຢ່າງໃນການສິດສອນ. ແລ້ວກໍຂໍ້ທີ 3 ເພາະຈະເຖິງເວລາທີ່ຄົນຈະບໍ່ຍອມຟັງຫຼັກຄຳສັ່ງສອນອັນແທ້ຈິງ, ແຕ່ຈະປະຕິບັດຕາມຄວາມປາດຖະໜາຂອງເຂົາເອງ ແລະ ຈະຮວບຮວມຄຳສອນໄວ້ເພື່ອຕອບສະໜອງຄວາມຕ້ອງການ. ອາຈານເປົາໂລໄດ້ບອກທິໂມທີວ່າຈະມີຄົນຟັງ ແລະ ຄົນບໍ່ຟັງ, ແຕ່ເຖິງຢ່າງໃດກໍຕາມ, ໃຫ້ທິໂມທີສືບຕໍ່ທີ່ຈະເທດສະໜາສັ່ງສອນພະຄຳຂອງພະເຈົ້າ. ພີ່ນ້ອງ, ຂ້າພະເຈົ້າໜູນໃຈພວກເຮົາ ໃຫ້ພວກເຮົາທີ່ຈະສືບຕໍ່ທີ່ຈະເທດສະໜາສັ່ງສອນພະຄຳຂອງພະເຈົ້າ, ອົດທົນໃນຄວາມຍາກລຳບາກ, ແມ້ວ່າຈະມີຜູ້ຄົນຟັງ ຫຼື ບໍ່ຟັງກໍຕາມແຕ່. ເອເມນ. ໃນມື້ນີ້ພະຄຳຂອງພະເຈົ້າມາຮອດກັບພວກເຮົາແລ້ວ. ຄຳຖາມກໍຄື ເຮົາໄດ້ຕໍ່ສູ້ຢ່າງສຸດກຳລັງບໍ່? ເຮົາໄດ້ເທດສະໜາສອນພະຄຳຂອງພະເຈົ້າຢ່າງສຸດກຳລັງບໍ່? ເຮົາໄດ້ອົດທົນເຖິງເສັ້ນໄຊຢ່າງສຸດກຳລັງບໍ່? ເຮົາໄດ້ປະກາດຂ່າວປະເສີດຢ່າງສຸດກຳລັງເຮົາບໍ່? ເຮົາໄດ້ສັດຊື່ກັບພະເຈົ້າຢ່າງສຸດກຳລັງເຮົາບໍ່? ພີ່ນ້ອງ, ຖ້າຄຳຖາມເຫຼົ່ານີ້ກໍຄືຄຳຕອບໃນຊີວິດຂອງພວກເຮົາ ແລະ ສິ່ງທີ່ເຮົາຈະໄດ້ຮັບຈາກພະເຈົ້າຄືມົງກຸດແຫ່ງຄວາມຊອບທຳທີ່ພະເຈົ້າໄດ້ຈັດຕຽມໄວ້ໃຫ້ກັບເຮົາ. ເອເມນ. ຮ່ວມໃຈກັນອະທິຖານ. ພະເຈົ້າບິດາ, ພວກລູກສັນລະເສີນແດ່ພະອົງ. ຂອບຄຸນພະເຈົ້າສຳລັບມື້ນີ້. ຂອບໃຈທີ່ພະອົງຊົງຈັດຕຽມ ທີ່ພະເຈົ້າເປັນຜູ້ທີ່ເຮັດໃຫ້ພວກລູກຕໍ່ສູ້ຢ່າງສຸດກຳລັງ ແລະ ພາກພຽນອົດທົນເທດສະໜາສັ່ງສອນພະຄຳຂອງພະເຈົ້າ, ແມ້ວ່າຈະບໍ່ມີຜູ້ໃດທີ່ຈະຟັງ, ແຕ່ພວກລູກກໍຈະສືບຕໍ່ເຮັດຕາມໜ້າທີ່ຂອງພວກລູກດ້ວຍພະເຈົ້າ. ຂອບຄຸນພະອົງພະເຈົ້າ, ອະທິຖານໃນພະນາມເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າ. ນີ້ຄືຖ້ອຍຄຳຂອງພະເຈົ້າ.